ວັນທີ 22 ທັນວາ 2025 ນີ້, ຫ້ອງການເມືອງວິທະຍາຄານນາຍທະຫານບົກກົມມະດຳ ໄດ້ຈັດຕັ້ງພິທີມອບຮັບໜ້າທີ່ຮອງຫົວໜ້າຫ້ອງການເມືອງລະຫວ່າງຜູ້ເກົ່າ ແລະ ຜູ້ໃໝ່, ໂດຍການເປັນປະທານຂອງສະຫາຍພັນເອກ ບຸນໂຮມ ມິ່ງນະຄອນ, ຄະນະປະຈຳພັກວິທະຍາຄານ, ຫົວໜ້າຫ້ອງການເມືອງວິທະຍາຄານນາຍທະຫານບົກກົມມະດຳ, ມີບັນດາພະແນກການ ແລະ ພະນັກງານຫຼັກແຫຼ່ງເຂົ້າຮ່ວມ. ສະຫາຍພັນໂທ ຕຸ້ຍ ຈັນທະລາ, ຄະນະພັກວິທະຍາຄານ, ຮອງຫົວໜ້າຫ້ອງການເມືອງວິທະຍາຄານນາຍທະຫານບົກກົມມະດຳຜູ້ເກົ່າ ໄດ້ຂຶ້ນສະຫຼຸບຫຍໍ້ກ່ຽວກັບການເຄື່ອນໄຫວວຽກງານດ້ານຕ່າງໆ ຕະຫຼອດໄລຍະຜ່ານມາ, ໄດ້ສຸມໃສ່ຊີ້ນຳນຳພາຕາມພາລະບົດບາດ, ໜ້າທີ່ຮັບປະກັນຂົງເຂດວຽກງານການເມືອງ ແລະ ວິຊາສະເພາະ, ເຊິ່ງມີຜົນສຳເລັດຫຼາຍດ້ານ. ຈາກນັ້ນ, ສະຫາຍພັນໂທ ວອນແກ້ວ ແກ້ວສຸວັນ, ຮອງຫົວໜ້າຫ້ອງການເມືອງຜູ້ໃໝ່ ໄດ້ຂຶ້ນກ່າວຮັບເອົາບັນດາໜ້າວຽກຕ່າງໆ ທີ່ສະຫາຍຮອງຫົວໜ້າຜູ້ເກົ່າມອບໝາຍໃຫ້, ພ້ອມທັງລົງນາມເຊັນບົດບັນທຶກມອບໝາຍໜ້າທີ່ຢ່າງເປັນທາງການ. ໂອກາດນີ້, ສະຫາຍພັນເອກ ບຸນໂຮມ ມິ່ງນະຄອນ, ປະທານພິທີ ໄດ້ມີຄຳເຫັນໂອ້ລົມ. ກ່ອນອື່ນ, ສະຫາຍໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ກັບຜົນງານທີ່ທາງຄະນະຫ້ອງຜູ້ເກົ່າເຮັດມາໄດ້, ພ້ອມທັງເນັ້ນໜັກໃຫ້ຄະນະຫ້ອງຊຸດໃໝ່ ຈົ່ງຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງ ແລະ ວິຊາສະເພາະຂອງຕົນໃຫ້ສູງເດັ່ນ, ເພີ່ມທະວີຄວາມສາມັກຄີພາຍໃນໃຫ້ເປັນປຶກແຜ່ນ, ມີແບບແຜນວິທີນຳພາເຮັດວຽກ, ຮັບປະກັນຂົງເຂດວຽກງານ, ຄົ້ນຄວ້າບັນດານິຕິກຳ, ທິດສະດີຫຼັກການ, ຂໍ້ມູນຕ່າງໆກ່ຽວກັບພື້ນຖານທາງດ້ານການເມືອງ ເພື່ອປະກອບສ່ວນສຳຄັນເຂົ້າໃນການປັບປຸງກໍ່ສ້າງກອງທັບໃຫ້ນັບມື້ນັບເຕີບໃຫຍ່ເຂັ້ມແຂງ ແລະ ທັນສະໄໝຂຶ້ນເລື້ອຍໆ.